ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ກໍເອົາບັນຍາກາດຍາມແລງໆມາຝາກພີ່ນ້ອງ. ອັນນີ້ກໍຄືບັນຍາກາດຢູ່ບ້ານຂອງບ່າວສົມບູນເອງລະພີ່ນ້ອງເອີຍ. ອັນນີ້ມັນເປັນເສັ້ນທາງໜຶ່ງ ເສັ້ນທາງຫຼັງບ້ານ ເພື່ອເຂົ້າອີກທາງໜຶ່ງເດີ ເປັນທາງລັດ ລັດຈາກບ້ານດົງມອນ ກໍໄປຫາບ້ານດົງໜໍ່ໄມ້ເດີພີ່ນ້ອງເດີ. ເຊິ່ງເສັ້ນທາງໂຕນີ້ກໍເປັນເສັ້ນທາງອັນ ທາງແຍກອອກຈາກບ້ານຊື່ດອກພີ່ນ້ອງເອີຍ ທາງເຂົ້າວັດປ່າ ແຕ່ມັນຈະເປັນເສັ້ນທາງປູຄອນກຣີດເຂົ້າວັດເລີຍພີ່ນ້ອງ. ຊ່ວງແລງໆຊີ້ກໍອາກາດດີຫຼາຍ ອຸນຫະພູມ 19 ຫຼືວ່າ 20 ອົງສາເຊ ພໍດີຢູ່ພີ່ນ້ອງເອີຍ. ມື້ອື່ນພີ່ນ້ອງ ມື້ອື່ນຖືວ່າເຈີກັນຢູ່ທີ່ຊົນນະບົດ ຊົນເຜົ່າບ້ານ ຊົນເຜົ່າບລູເດີພີ່ນ້ອງເດີ. ຄລິບນີ້ກໍຈະເປັນຄລິບທີ່ວ່າບ້ານບ່າວສົມບູນນະ ເປັນຄລິບສຸດທ້າຍແລ້ວ. ມື້ອື່ນຈະໄດ້ເຈີກັນຢູ່ທີ່ເຂດພູດອຍ ເຂດຊົນນະບົດ. ອັນນີ້ກໍເປັນງົວ ງົວພັນເດີພີ່ນ້ອງເດີ ງົວພັນທີ່ວ່າເພິ່ນມາລ້ຽງເຄືອຮຳເອົານີ້ແຫຼະ ຢູ່ໃນໂຮງສີ ໂຮງສີຂອງບ້ານນີ້ແຫຼະ. ເພິ່ນນິຍົມລ້ຽງງົວພັນ ຖືວ່ານຳພັນເຂົ້າມາຈາກໄທ. ທາງຫຼັງເພິ່ນກໍເຮັດນາແຊງ ເບິ່ງລະບົບນ້ຳເພິ່ນປ່ອຍເຂົ້ານາແຊງນີ້ພີ່ນ້ອງ ປ່ອຍເຂົ້າມາໃຫ້ງົວກິນ ກິນຮຳ ແລ້ວກະກິນນ້ຳໄຫຼເຂົ້າ ເປັນນ້ຳໄຫຼເຂົ້ານາເລີຍເດ້ພີ່ນ້ອງເອີຍ. ເຫັນບໍ່ ງົວທາງກິນຮຳ ງົວພັນ. ສຳລັບວິວທຳມະຊາດບ້ານບ່າວສົມບູນກະມີແຕ່ທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເອີຍ. ບໍ່ມີດອກວ່າພູຜາປ່າດົງທີ່ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ມີແຕ່ທົ່ງໄຮ່ທົ່ງນາ ມີແຕ່ນາແຊງນີ້ລະ ໃຫ້ພີ່ນ້ອງບ້ານເຮົາໄດ້ເບິ່ງ ເບິ່ງທຳມະຊາດຍາມແລງໆ ບ້ານນອກແກມໃນເມືອງກໍວ່າແມ່ນພີ່ນ້ອງເອີຍ. ອາກາດເຢັນໆ ເສັ້ນທາງສັນຈອນໄປມາກໍສະດວກສະບາຍ. ລາຍໄດ້ຫຼັກໆຂອງບ້ານບ່າວສົມບູນນີ້ກໍສ່ວນຫຼາຍກໍມີແຕ່ເຮັດນາຂາຍເຂົ້າລະພີ່ນ້ອງເອີຍ. ຖ້າວ່າຕົກຍາມເດືອນ 11 12 ມາກະ ຊາວບ້ານກໍມ່ວນເລີຍ ພາກັນຂາຍເຂົ້າເດ້ ເພາະວ່າເຮັດນາຂາຍເຂົ້າພີ່ນ້ອງ. ຄັນວ່າຕົກປີໃໝ່ສາກົນ ປີໃໝ່ລາວເນາະພີ່ນ້ອງ ກະຂາຍເຂົ້ານາແຊງອີກ ຖືວ່າປີໜຶ່ງໄດ້ຂາຍສອງເທື່ອ. ສ່ວນວ່າອາຊີບສຳຮອງ ນອກຈາກຂາຍເຂົ້ານາແຊງນາປີແລ້ວ ກະຄ້າຂາຍນຳພີ່ນ້ອງ ຄ້າຂາຍແບບວ່າ ຄ້າຂາຍປະເພດແບບວ່າຂອງກິນ ຂາຍອາຫານຕາມຕະຫຼາດນີ້ແຫຼະ. ນອກຈາກນັ້ນກະເຮັດວຽກຮັບເໝົາກໍ່ສ້າງ ຜູ້ໃດເປັນ ຖ້າຜູ້ໃດບໍ່ເປັນກະເຮັດວຽກຕາມໂຮງຈັກໂຮງງານເດີພີ່ນ້ອງເນາະ ແຖວໃນເມືອງພຸ້ນແຫຼະ. ແຕ່ບາງພາກສ່ວນໄວລຸ້ນກະຂ້າມໄປໄທ ຫາເງິນສົ່ງໃຫ້ພໍ່ໃຫ້ແມ່ນະ. ອັນນີ້ແມ່ນລາຍຮັບຂອງບ້ານບ່າວສົມບູນເດີ. ທ້າຍສຸດນີ້ກໍຂໍອວຍພອນໃຫ້ FC ທຸກທ່ານ ທ່ານຜູ້ຊົມທຸກຄົນທີ່ເຂົ້າເບິ່ງຄລິບບ່າວສົມບູນ ຂໍໃຫ້ລ່ຳໃຫ້ລວຍ ໃຫ້ມີສຸຂະພາບແຂງແຮງ ແລະ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.